ເນາະພີ່ນ້ອງເນາະ. ນີ້ມີສອງຢ່າງນີ້ພີ່ນ້ອງເອີຍເນາະ. ຄືຄົນເຮົານີ້ ໜຶ່ງຕ້ອງມີພາສປອດ, ສອງກໍຕ້ອງມີພາສປອດຄົນ ແລ້ວກໍພາສປອດລົດ ພີ່ນ້ອງເນາະ. ອັນນີ້ຄືບ່າວຕຽງເອົາມາໃຫ້ເບິ່ງນີ້ ຄືພາສປອດຄົນ ແລ້ວກໍອັນນີ້ພາສປອດລົດເນາະ. ຄົນນະມີແຄ່ນີ້ກໍໄດ້ ມີແຕ່ແຄ່ພາສປອດ ແຕ່ວ່າລົດນະຕ້ອງມີ. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າ ພີ່ນ້ອງເອີຍ. ເອົາ ມື້ນີ້ບ່າວຕຽງກະຕື່ນມາແຕ່ເຊົ້າໆໜ້ອຍໜຶ່ງ ພີ່ນ້ອງເອີຍເນາະ. ກໍເລີຍຊິພາທາງຕູ້ແມ່ໄປຟອກໄຕກ່ອນມື້ນີ້ເນາະ ພີ່ນ້ອງເນາະ. ພາແມ່ຕູ້ໄປຟອກໄຕ ຮອດຍາມແລ້ວ ວັນນີ້ກໍວັນອັງຄານ ພີ່ນ້ອງເອີຍ ຮອດມື້ຟອກໄຕແມ່ຕູ້ຄືເກົ່າ. ໄປວັນອັງຄານກັບວັນເສົາເນາະ ພີ່ນ້ອງເນາະ. ໄປພີ່ນ້ອງເອີຍ ພາຕູ້ແມ່ໄປໂຮງໝໍກ່ອນບາດ ຄືເກົ່າເນາະ ພີ່ນ້ອງເນາະ. ຟອກໄຕ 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 ຟອກໝາກຂະຫຼັງ ພາສາລາວເຮົາເອີ້ນ. ໄປພີ່ນ້ອງເອີຍ ໄປ ໄປ ໄປ. ແລ້ວພີ່ນ້ອງ ໄປອີກແລ້ວ. ສະບາຍດີເດີຕູ້. ສະບາຍດີ. ໄປຫາໝໍອີກກ່ອນ. ທ່ຽວເຂົ້າແລ້ວ ເປັນໃດເນາະ ບໍ່ໄດ້ເມື່ອຍປານໃດບໍ່? ບໍ່. ໄຄແລ້ວຊິເນາະ ຄ່ອຍຂະຫຍັບໄປພີ່ນ້ອງ ກໍມັນດີໄປດີໄປ ກໍອາທິດໜຶ່ງພອກເທື່ອໜຶ່ງ ໂອເຄຢູ່ ຕູດຕອດໄປ. ໄປ ໄປ ແດດແຈະແດດແຈ້ງພີ່ນ້ອງເອີຍ ແດດຄັກແດດແນ່ອີ່ຫຼີເນາະ. ເຮັດໃຫ້ຄົນຫວ່ານກ້າຊື່ຕິ ຕາຍໄປບໍ່ໄດ້. ເວົ້າເລີຍນະ ເພິ່ນປວດ ຜູ້ຫວ່ານເຂົ້ານະ ປ້າແມ່ນໄຄຢູ່ ອັນຫວ່ານກ້າຫັ້ນຕິ ຄືຂອງເຂົາຈູມນີ້ມັນຊິກໍໄດ້ ນ້ຳກໍບໍ່ມີ. ນ້ຳໜອງຍັງບໍ່ມີ. ອັນ ຝົນຕົກກະບິດ ມີຄູ່ໄຮ່ຄູ່ຄັນ ອັນນ້ຳແຊມໄປໄປຢູ່ລະວ່າ ໂອ້ ມີກ້າເດ້ ຢາກດຳລະວ່າ ໂອ້ ບໍ່ດຳ ແຕ່ເພິ່ນຊິຕາຍເດັດ. ໄປພີ່ນ້ອງ ຮອດເຊໂນແລ້ວ ຊື້ປີ້ງກິນເອົາໄວ້ກ່ອນ. ບໍ່ມີລະວ່າເນາະ. ອັນກາເຟ. ປີ້ງໄກ່ ປີ້ງໄກ່. ກັນເດີ. ຕົວໃດມັນຊິໝົດ ມັນກະເບິ່ງທາງນອກມັນກະຄ້າຍກັນຢູ່. ເອີ ຂອງຍາຍແຫຼະ ຊື້ແລ້ວບໍ່ນັ້ນເນາະ. ມີຕະຫຼາດບໍ່ນະ? ຕົວເທົ່າໃດຍາຍ? ຄືຢູ່ຕົວນີ້ ເອີ ຕົວນີ້ນະ. ເປັນຕົວໃຫຍ່ເນາະ. ໂດຍ ເອົາຕົວໃຫຍ່ນີ້ກໍໄດ້ 120,000. ເອົາຕົວໜຶ່ງບໍ່? ໂດຍ ເອີ ຕົວໜຶ່ງ ສັບໄປນີ້ເດີ. ໂດຍ ໂດຍ. ຕານນ້ຳຕານກ່ອນ. ເອົາເຂົ້າເໝົາເຂົ້າກຳ ຄືທ່ຽງ. ເອົາບໍ່ ເຂົ້າເໝົາເຂົ້າກຳ? ໃສ່ຕາກ່ອນ. ຕານນີ້ບໍ່ອ້າຍ? ເອົາເລີຍກັນຍັງໄງ. ຕາໃນຕາບອກຕາ ບອກ ຍິງ ກິນບໍ່ເຂົ້າກ້ານນັ້ນແຫຼະ ແມ່ໃຫ້ກິນບໍ່ໄດ້ເລີຍ ພາເພິ່ນໄປ ແມ່ໝາກຕານ ເອົາຈັກຫ້າກໍໄດ້ອ້າຍ ພາເພິ່ນໄປຫາໝໍ ເອົາມາ ມາ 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 ໂດຍ ເອົາຈັກຖົງອ້າຍ ເອົາໝາກຕານຊ່ອຍມາ ໂດຍ ໂອ້ຍ ເອົາຈັກຖົງແມ່ ຮະ ເອົາສອງເນາະ ເອົາມາ ມາ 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 ຂອບໃຈເດີອ້າຍເດີ ໂດຍ ໂດຍ ກິນແລ້ວສຽບທ້ອງ ເຂັມຢາ ໂດຍ ຂອບໃຈເດີ ຂອບໃຈເດີ ຂອບໃຈ ຂອບໃຈ ໂດຍ ໄປ ພີ່ນ້ອງ ກຳລັງຊິຂ້າມມາດ່ານໄທເນາະ ແຕ່ວ່າລົດກໍຫຼາຍໆ ໂທ້ ພີ່ນ້ອງເອີຍ ລົດຫຼາຍອີ່ຫຼີອໍລໍ. ໄປ ຮອດແລ້ວພີ່ນ້ອງເອີຍ ຮອດໂຮງບານມຸກອິນເຕີ. ໂອ້ຍ ມັນຈະນີ້ເນາະ ມີໝ່ອງຈອດລົດພໍດີ ພໍດີເລີຍ. ໂອເຄ ໄປບາດນີ້ ໄປພີ່ນ້ອງເອີຍ ຮອດໂຮງບານມຸກດາຫານແລ້ວເນາະພີ່ນ້ອງເນາະ. ມີຮອດພາສາລາວໄດ໋ພີ່ນ້ອງ ບໍລິສັດມຸກດາຫານອິນເຕີ ມຸກອິນເຕີຈຳກັດ ພີ່ນ້ອງເອີຍ. ໄປ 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 ໄດ້ຮອບໃດນີ້ ຮອບ ຄັບຜົມ ຮອບສອງຄັບ. ເອົ້າ ພີ່ນ້ອງເອີຍເນາະ ບ່າວຕຽງໄປສົ່ງແມ່ເຂົ້າຟອກໄຕເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ອອກມານັ່ງລໍຢູ່ນອກນີ້ແຫຼະ ພີ່ນ້ອງ ບາດນີ້ເນາະ. ມັນກໍມີຮ້ານອາຫົງຮ້ານອາຫານຢູ່ທາງໃນພຸ້ນແຫຼະ ແຕ່ບ່າວຕຽງນັ່ງຢູ່ທາງນອກພຸ້ນແຫຼະ ເພິ່ນກິນເຂົ້າກິນນ້ຳຢູ່ ບໍ່ຢາກໄປລົບກວນເພິ່ນ ພີ່ນ້ອງເອີຍ. ມານັ່ງອັດຄລິບຢູ່ນີ້ແຫຼະເນາະ ຢູ່ທາງນອກນີ້ແຫຼະ. ອາກາດກໍຮ້ອນໆ ພີ່ນ້ອງເອີຍ ຈັງຫວັດມຸກດາຫານ ກໍບໍ່ຕ່າງກັນດອກ ຊິມຸກດາຫານ ຫຼື ສະຫວັນນະເຂດເນາະ ກໍຮ້ອນເບິດ ພີ່ນ້ອງເອີຍ. ບໍ່ວ່າຊິຢູ່ໃສກໍຮ້ອນ ທີ່ແນ່ໆນີ້ ປະມານ 38 39 ອົງສານີ້ມີລະ ພີ່ນ້ອງ 40 ບາງມື້ ໜັກກໍດີລໍໄດ໋ເນາະ. ເອົ້າ ມື້ນີ້ເຮົາ ພໍດີບ່າວຕຽງຊິເອົານີ້ ເອກະສານນີ້ມາຈົດ ຈົດ ເພາະວ່າເຮົາຕ້ອງຂ້າມດ່ານແຕ່ເທື່ອ ເຮົາຕ້ອງຈົດໄວ້ນະ. ພໍດີກໍຊິມາເຮັດຄລິບບອກພີ່ບອກນ້ອງເລີຍ ພີ່ນ້ອງເອີຍ ສຳລັບມື້ນີ້ເນາະ ພີ່ນ້ອງເນາະ ທີ່ພີ່ນ້ອງເພິ່ນຖາມມາຫຼາຍວ່າຢາກເອົາລົດຂ້າມມາໄທ ເຮັດຈັ່ງໃດ ພີ່ນ້ອງເອີຍເນາະ. ຢາກເອົາລົດຂ້າມເມືອລາວເຮັດຈັ່ງໃດ ຢາກເອົາລົດຂ້າມປະເທດ ລະຫວ່າງປະເທດນັ້ນນະ ພີ່ນ້ອງເອີຍ. ມື້ນີ້ບ່າວຕຽງຊິມາເຮັດຄລິບບອກພີ່ບອກນ້ອງເນາະ ວ່າຕ້ອງໃຊ້ຫຍັງແດ່ ຕ້ອງໃຊ້ເອກະສານຫຍັງແດ່ ພີ່ນ້ອງເນາະ. ຊິມາເບິ່ງນຳກັນ ກະຫຼັກໆ ແລ້ວກະບໍ່ໄດ້ມີຫຍັງດອກ ພີ່ນ້ອງເນາະ. ບ່າວຕຽງຊິບອກທີລະຢ່າງ ທີລະຢ່າງເນາະ. ບ່າວຕຽງເຄີຍເຮັດຄລິບບອກໄປແລ້ວ ພີ່ນ້ອງເອີຍ ເທື່ອໜຶ່ງ ແຕ່ວ່າກະດົນນານແລ້ວແຫຼະເນາະ. ບໍ່ຮູ້ວ່າພີ່ນ້ອງຊິລືມຫຼືບໍ່ ຫຼືວ່າຈັ່ງໃດ. ດຽວຊິມາເຮັດຄລິບບອກໃໝ່ກໍໄດ້ ບໍ່ເປັນຫຍັງ. ອັນນີ້ຄືຂອງຄົນ ພີ່ນ້ອງເນາະ ຂອງຄົນ ບໍ່ເປັນຫຍັງຄັບ ຄັບຜົມ ຂາຍລອດຕະລີ້ ຜົມມີແລ້ວຄັບ ຂອບຄຸນຫຼາຍໆ ມາຂາຍລອດຕະລີ້ ພີ່ນ້ອງເນາະ. ຄືມາຮ້ອນແທ້ບາດ ໄປນັ່ງຢູ່ໃນກ່ອນດອກ ໄປພີ່ນ້ອງ ໄປ ຮ້ອນ ຮ້ອນ. ໄປ ມານັ່ງຢູ່ພີ້ແຫຼະພີ່ນ້ອງເອີຍ ຊົງຊິເຢັນໆແດ່ເນາະ. ມາພີ່ນ້ອງເອີຍເນາະ ມານັ່ງຢູ່ໃນຕໍ່ ມັນຮ້ອນຫຼາຍຢູ່ເນາະ ຢູ່ໃນນີ້ໄຄແດ່. ພິ່ນກໍດີເດ້ພີ່ນ້ອງ ໂຮງບານເພິ່ນເນາະ ຕິດແອໃຫ້ນັ່ງຟຣີ ໂອ້ ຄັກໆໆ ໄດ້ເລື່ອງ ໄດ້ເລື່ອງ. ເອົາ ມາພີ່ນ້ອງເອີຍ ບ່າວຕຽງກະຊິມາຕໍ່ມາເວົ້າເລື່ອງ ດຽວເດີ ເລື່ອງເອົາເອກະສານຫຍັງແດ່ ເຮົາທີ່ຂ້າມມາໄທເນາະພີ່ນ້ອງເນາະ ຫຼືວ່າໄທຂ້າມໄປລາວ ມັນກະຄືກັນ ກະບໍ່ໄດ້ຕ່າງກັນພີ່ນ້ອງເອີຍ. ເອກະສານກະຫຼັກໆມີສາມຢ່າງນີ້ ອັນນີ້ຂອງຄົນ ແຕ່ວ່າທີ່ຫຼັກໆເອົາສອງຢ່າງກ່ອນກໍໄດ້ ດຽວຊິງົງເນາະພີ່ນ້ອງເນາະ. ນີ້ມີສອງຢ່າງນີ້ພີ່ນ້ອງເອີຍເນາະ ຄືຄົນເຮົານີ້ ໜຶ່ງຕ້ອງມີພາສະປອດ ສອງກໍຕ້ອງມີພາສະປອດຄົນ ແລ້ວກໍພາສະປອດລົດ ພີ່ນ້ອງເນາະ. ອັນນີ້ຄືບ່າວຕຽງເອົາມາໃຫ້ເບິ່ງນີ້ ຄືພາສະປອດຄົນ ແລ້ວກໍອັນນີ້ພາສະປອດລົດເນາະ. ຄົນນະມີແຄ່ນີ້ກໍໄດ້ ມີແຕ່ແຄ່ພາສະປອດ ແຕ່ວ່າລົດນະ ຕ້ອງມີປະກັນໄພຫັ້ນນະ ມັນແນ່ໆຢູ່ແລ້ວອັນນັ້ນເນາະ ພີ່ນ້ອງເນາະ. ສິ່ງຫຼັກໆທີ່ວ່າຄົນອື່ນອາດຈະບໍ່ຮູ້ ອາດຈະບໍ່ມີຫັ້ນ ຄືພາສະປອດລົດນີ້ ບາງຄົນບໍ່ຮູ້ວ່າຕ້ອງເຮັດພາສະປອດລົດນຳບໍ່ ທີ່ວ່າຂ້າມໄປປະເທດອື່ນໆຕ້ອງເຮັດເນາະ. ຄົນເຮົານີ້ກໍຕ້ອງມີພາສະປອດລົດ ແລ້ວກໍຕ້ອງມີພາສະປອດລົດ ມີພາສະປອດຄົນ ແລ້ວກໍໃບຂັບຂີ່ ພີ່ນ້ອງ ມັນກໍແນ່ໆຢູ່ແລ້ວ ຂອງພວກນີ້ມັນເປັນຂອງຄູ່ກັນ. ພີ່ນ້ອງຫຼາຍຄົນຂັບຂີ່ລົດອາດຈະຮູ້ດີຢູ່ແລ້ວ ພີ່ນ້ອງ ວ່າຕ້ອງມີຫຍັງແດ່ເນາະ. ຕົວບ່າວຕຽງເອົາມາໃຫ້ເບິ່ງຕົວນີ້ນະ ຄື border pass ກໍຄືບັດຜ່ານແດນຊົ່ວຄາວຫັ້ນ ເວົ້າແບບງ່າຍໆ ເຮົາມາມຸກເອົາຕົວນີ້ຂ້າມມາກໍໄດ້ ມັນງ່າຍນະ ສະແຕັມປຶບໆໆໆ ໂດຍທີ່ບໍ່ຕ້ອງສະແກນໜ້າ. ແຕ່ພາສະປອດນີ້ເຮົາຕ້ອງລົງໄປສະແກນໜ້າກ່ອນຈັ່ງໄດ້ເນາະ ພີ່ນ້ອງເນາະ. ແຕ່ກໍບໍ່ຍາກດອກ ພີ່ນ້ອງເອີຍ. ແລ້ວກໍໜຶ່ງນີ້ ລົດເຮົານີ້ຕ້ອງມີເຫຼັ້ມ ຫຼືວ່າບ້ານເຮົາເອີ້ນໜັງສືເນາະ ເຫຼັ້ມເອກະສານລົດນັ້ນແຫຼະ ເພາະວ່າລົດນີ້ຕ້ອງບໍ່ຕິດງວດ ບໍ່ຕິດໄຟແນນ ຕ້ອງຊື້ສົດຈັ່ງມາໄດ້. ຖ້າໃນກໍລະນີທີ່ວ່າເຮົາຍັງຜ່ອນຢູ່ ເຮົາກະໄປຂໍໃບອະນຸຍາດຈາກໄຟແນນ ໃຫ້ເພິ່ນເຊັນໃຫ້ ໃຫ້ເອົາລົດນີ້ຂ້າມແບບລະຫວ່າງປະເທດໄດ້ຊີ້ນະ ມັນກະໄດ້ຄືກັນ ແຕ່ວ່າມັນກະຢ້ານວ່າພີ່ນ້ອງອາດຈະຫຍຸ້ງຍາກ. ບ່າວຕຽງແນະນຳວ່າ ແນະນຳສະເພາະແຕ່ວ່າລົດຄົນເບິດງວດແລ້ວນະ ຊິເອົາຂ້າມໄປໄດ້ ຂ້າມໄທຂ້າມລາວໄດ້ ລົດຄົນບໍ່ມີ ແບບວ່າບໍ່ໄດ້ຜ່ອນງວດ ບໍ່ໄດ້ຕິດງວດ ແລ້ວກະມັນມາເປັນຊື່ເຈົ້າຂອງແລ້ວເນາະ ເພາະວ່າເວົ້າງ່າຍຄືເຫຼັ້ມລົດນີ້ ໃນລະຫວ່າງເຮົາຜ່ອນນີ້ ມັນກະຊິເປັນຊື່ຂອງບໍລິສັດໄຟແນນເດ້ ພີ່ນ້ອງເນາະ ແຕ່ວ່າເຮົາຜ່ອນເບິດແລ້ວ ເພິ່ນກະຊິໂອນມາເປັນຊື່ເຮົາ ຄືລົດບ່າວຕຽງນີ້ກະມາເປັນຊື່ບ່າວຕຽງນີ້ ມັນຕ້ອງຕົງກັນເບິດເດ້. ພາສະປອດກໍຕ້ອງເປັນຊື່ເຮົາ ລົດກໍຕ້ອງເປັນຊື່ເຮົາ ມັນຕົງກັນເບິດນະ ຄົນຂັບນະ ໃຫ້ຊື່ໃຫ້ຕົງກັນກັບລົດເນາະ ເອົາລົດຄົນອື່ນໄປກໍບໍ່ໄດ້ອີກເດ້ພີ່ນ້ອງ. ໃນກໍລະນີເອົາລົດຄົນອື່ນໄປກໍຕ້ອງເຊັນໃບມອບອຳນາດ ໃບມອບກຳມະສິດ ໃບ ໂອ້ ຫຼາຍໆຢ່າງ ພີ່ນ້ອງເນາະ. ອັນນີ້ຄືທະບຽນລົດບ່າວຕຽງນີ້ເດ້ ກສ 8877 ນີ້ ມັນກໍຊິໄດ້ຕົງກັນ. ອັນນີ້ກໍພາສະປອດບ່າວຕຽງ ແຕ່ຊິບໍ່ໄດ້ສູ່ໃຊ້ ມາມຸກດາຫານນະ ໃຊ້ແຕ່ຕົວນີ້ ພີ່ນ້ອງ. ນອກຈາກວ່າເຂົ້າໄປໃນກຸງເທບ ໄປຕ່າງຈັງຫວັດ ແຕ່ເຮົາໃຊ້ພາສະປອດ ມັນໄປໄດ້ທົ່ວໂລກເດ້ ພາສະປອດເນາະ ພີ່ນ້ອງເນາະ. ແຕ່ວ່າຕົວນີ້ນະ ຢູ່ໄດ້ສະເພາະແຕ່ຈັງຫວັດມຸກດາຫານ ແລ້ວກໍຢູ່ໄດ້ປະມານ 3 ມື້ ບໍ່ໃຫ້ເກີນນີ້ ພີ່ນ້ອງເອີຍ. ແລ້ວເຮົາເປີດໃຫ້ເບິ່ງທາງໃນບໍ່ໄດ້ ດຽວມັນຊິແບນອີກ ຢູທູບເນາະ ພີ່ນ້ອງເນາະ. ສິ່ງຫຼັກໆກະມີປະມານນີ້ເດີ ບ່າວຕຽງຊິບອກໃຫ້ຟັງຄ່າວໆ ພີ່ນ້ອງເອີຍ. ໜຶ່ງ ມີພາສະປອດຄົນນີ້ຕ້ອງມີລະ ໄປຕ່າງປະເທດໃຜກໍຕ້ອງຮູ້ແລ້ວວ່າຕ້ອງມີ ບໍ່ມີມັນໄປບໍ່ໄດ້. ແຕ່ວ່າສອງນີ້ ຫຼາຍໆຄົນນີ້ຍັງບໍ່ຮູ້ວ່າຕ້ອງເຮັດພາສປອດລົດນຳ ຕ້ອງມີພາສປອດລົດນຳເດີ ກໍໄປເຮັດຢູ່ຂົນສົ່ງຫັ້ນແຫຼະ ພີ່ນ້ອງເອີຍເນາະ ຖ້າວ່າຢູ່ຝັ່ງໄທ. ແລ້ວກະສາມນີ້ ລົດເຮົາຕ້ອງບໍ່ຜ່ອນນະ ບໍ່ໄດ້ຕິດໄຟແນນເນາະ ກະຄືເອົາມາໄດ້. ແລ້ວກະໃບຂັບຂີ່ ປະກັນໄພນີ້ເຮົາຕ້ອງມີທຸກຄົນຢູ່ແລ້ວ ພີ່ນ້ອງເອີຍເນາະ. ແລ້ວກະບໍ່ມີກໍຕ້ອງໃຫ້ມີຫັ້ນນະ ໃບຂັບຂີ່ກໍຕ້ອງມີຫັ້ນແຫຼະ ຖ້າບໍ່ມີກໍມັນເປັນໄປບໍ່ໄດ້ເນາະ. ໃຊ້ໃບຂັບຂີ່ລາວນີ້ກໍໄດ້ ພີ່ນ້ອງເອີຍ ບ່າວຕຽງກໍໃຊ້ໃບຂັບຂີ່ລາວນີ້ແຫຼະມາ ແຕ່ວ່າບ່າວຕຽງມີສອງໃບຂັບຂີ່ ໃບຂັບຂີ່ສາກົນພ້ອມ ໃບຂັບຂີ່ລາວນີ້ ໃບຂັບຂີ່ລາວເປັນແນວນີ້ ພີ່ນ້ອງເອີຍເນາະ. ແລ້ວກະໃບຂັບຂີ່ສາກົນມັນຊິເປັນກະດາດ ລືມເອົາລົງມາຢູ່ລົດ ມັນຊິເປັນກະດາດ ເປັນແບບນີ້ແຫຼະ ເປັນສະໝຸດແບບນີ້ແຫຼະ ພີ່ນ້ອງເອີຍ ໃບຂັບຂີ່ສາກົນອັນນັ້ນເນາະ. ແລ້ວກະໄປໄດ້ ພີ່ນ້ອງເອີຍ ຖ້າບໍ່ມີອີ່ຫຼີກໍໃຊ້ໃບຂັບຂີ່ລາວກໍໄປໄດ້ຄືກັນເນາະ ໄປໄດ້ທົ່ວປະເທດ ຖ້າມາໄທກໍໄດ້. ມີແຕ່ວ່າເຮັດທຸກຢ່າງໃຫ້ມັນຮຽບຮ້ອຍຫັ້ນແຫຼະ ໜຶ່ງຕ້ອງມີປະກັນໄພ ສອງຕ້ອງມີໃບຂັບຂີ່ ສາມກໍຕ້ອງມີເຫຼັ້ມລົດອີ່ຫຍັງໃຫ້ຖືກຕ້ອງ ພີ່ນ້ອງເອີຍເນາະ. ແຕ່ວ່າພໍເຮົາຊິຂ້າມດ່ານໄປອີ່ຫຼີນະ ເພິ່ນບໍ່ກວດດອກເຫຼັ້ມລົດເຮົານະ ເພິ່ນຊິເອົາແຕ່ພາສປອດນີ້ ພາສປອດ ຂໍ້ມູນກໍເອົາມາຈາກເຫຼັ້ມລົດ ຫຼືວ່າທະບຽນລົດນັ້ນແຫຼະ ມັນມີຢູ່ນີ້ທຸກຢ່າງ ມີສອງຢ່າງນີ້ນະ ພີ່ນ້ອງເອີຍເນາະ. ເພິ່ນກວດດີໆນະ ມາຂ້າມດ່ານມັນມີແຄ່ພາສປອດຄົນ ພາສປອດລົດ ສ່ຳນີ້ແຫຼະ ຂ້າມມາໄດ້ເລີຍເນາະ. ກະບໍ່ໄດ້ຫຍຸ້ງຍາກອີ່ຫຍັງມາກມາຍ ພີ່ນ້ອງເອີຍ ຄືຖ້າເຮົາເຄີຍໄປເຄີຍມານີ້ກະງ່າຍໆເລີຍເນາະ. ແລ້ວກະໄປຈ້ຳສອງຕູ້ ໄປດ່ານ ຊິມີດ່ານສຸລະກາກອນ ເພິ່ນກະຊິເອົາລົດ ຕວດເບິ່ງລົດເບິ່ງລາງຫັ້ນແຫຼະ. ສຸລະກາກອນກະກ່ຽວພາສີ ເວົ້າງ່າຍໆ ກະກ່ຽວກັບລົດກັບລາງ ກ່ຽວກັບເອົາຂອງຜິດກົດໝາຍ ກ່ຽວກັບເອົາຂອງບໍ່ໄດ້ເສຍພາສີນຳເຂົ້າ ນູ້ນນີ້ນັ້ນຕ່າງໆເນາະ. ແລ້ວກະ ຕມ ຕຳຫຼວດກວດຄົນເຂົ້າເມືອງຫັ້ນແຫຼະ ຫຼັກໆກະມີສອງຢ່າງ. ເຮົາຊິເຂົ້າໄປສະແຕັມ ເຮົາຖາມເອົາກໍໄດ້ຢູ່ໃນດ່ານເນາະ. ອັນດັບແລກເຮົາກໍໄປສະແຕັມຢູ່ໃນດ່ານຕຳຫຼວດ ຕມ ແລ້ວກະສຸລະກາກອນຕວດລົດ ແລ້ວກະເຂົ້າມາໄດ້. ເພິ່ນກໍຊິມີສອງໃບໃຫ້ ອັນນີ້ໃບໜຶ່ງ ໃຫ້ເບິ່ງບໍ່ໄດ້ ອັນນີ້ມັນມີກາຕຳຫຼວດພ້ອມ ແຕ່ມັນແບນ ນີ້ແຫຼະ ປະມານນີ້. ແລ້ວກະຕົວນີ້ ອັນນີ້ໃບສຸລະກາກອນ ເພິ່ນກໍຊິຈົດລົດເຮົາ ປ້າຍທະບຽນ ນູ້ນນີ້ນີ້ນັ້ນ ພີ່ນ້ອງ ກໍບໍ່ຍາກເນາະ. ແລ້ວກໍໄປໄດ້. ສິ່ງສຸດທ້າຍກໍສຳຄັນສຸດຕົວນີ້ ພີ່ນ້ອງເອີຍ ຕ້ອງມີເງິນ ບໍ່ມີເງິນໄປບໍ່ໄດ້ເນາະ. ຖ້າມີເງິນໄປໄດ້ ໄປໃສກໍໄປໄດ້ ພີ່ນ້ອງເອີຍ. ຫຼາຍໆຄົນຖາມວ່າຕ້ອງມີຫຍັງແດ່ ບ່າວຕຽງ ຢາກຂັບລົດໄປລາວ ຢາກໄປທ່ຽວລາວ. ບາງຄົນວ່າຢາກໄປໄທ ແຕ່ບໍ່ຈັກຊິເອົາລົດໄປແບບໃດ ຕ້ອງເຮັດຫຍັງແດ່. ພີ່ນ້ອງເອີຍ ກໍບໍ່ຍາກປານໃດ ມີເອກະສານໃຫ້ມັນຄົບ ແລ້ວກໍມີເງິນ. ບໍ່ມີເງິນນີ້ບໍ່ໄດ້ ໄປໃສກໍໄປບໍ່ໄດ້ເນາະ ເພາະມັນຕ້ອງໄດ້ເຕີມນ້ຳມັນ ມັນຕ້ອງໄດ້ເສຍຄ່ານູ້ນຄ່ານີ້ທຸກຢ່າງ. ການເດີນທາງມັນກໍຕ້ອງມີ ພີ່ນ້ອງເອີຍ. ກໍເອົາ ຫວັງວ່າທຸກຄົນຄືຊິເຂົ້າໃຈນະ ພີ່ນ້ອງເນາະ. ຖ້າບໍ່ເຂົ້າໃຈກໍແອັດລາຍ ຫຼື ເຟສບຸກ ຖາມສ່ວນໂຕບ່າວຕຽງກໍໄດ້ ພີ່ນ້ອງເອີຍ. ຖ້າຜູ້ໃດຢາກໄປແບບ ຖ້າຜູ້ໃດຍັງບໍ່ເຮັດ ຍັງບໍ່ມີພາສປອດ ຍັງບໍ່ມີພາສປອດນີ້ກະເຮັດບັດຜ່ານແດນຊົ່ວຄາວໄປກໍໄດ້ ແຕ່ມັນຊິໄດ້ຢູ່ແຄ່ 3 ມື້ເນາະ 2 ຄືນ 3 ມື້ ແຕ່ເຈົ້າຕ້ອງຢູ່ໃນຂອບເຂດບໍລິເວນນັ້ນໆ. ຍົກຕົວຢ່າງວ່າ ໄປສະຫວັນນະເຂດ ໄປບ້ານບ່າວຕຽງ ເຈົ້າກໍຢູ່ແຕ່ສະຫວັນນະເຂດນັ້ນແຫຼະ ໄປມື້ອື່ນບໍ່ໄດ້. ຄືບ່າວຕຽງມາໄທກໍເຮັດບັດຜ່ານແດນຊົ່ວຄາວ ກໍມາໄດ້ແຕ່ມຸກດາຫານເນາະ. ໄປຈັງຫວັດອື່ນບໍ່ໄດ້ ຍົກເວັ້ນ ອັນນີ້ມີຍົກເວັ້ນອີກພີ່ນ້ອງເອີຍ ເທົ່າທີ່ບ່າວຕຽງເຄີຍມີປະສົບການຜ່ານມາ ຍົກເວັ້ນວ່າເຈົ້າມີເຫດເລັ່ງດ່ວນ ເລັ່ງດ່ວນຄືພາຄົນເຈັບຄົນປ່ວຍນະ ແບບຄົນປ່ວຍ ປ່ວຍໜັກໆ ໄປໂຮງບານ ແບບນັ້ນນະ ເຮົາກໍຂໍເພິ່ນໄດ໋ ບໍ່ແມ່ນວ່າຊິໄປເລີຍ ຂໍເພິ່ນຢູ່ໃນດ່ານ ຕມ ຢູ່ໄທ ວ່າເຮົາຂໍ ສົມມຸດວ່າບ່າວຕຽງໄປຂອນແກ່ນນີ້ ມັນກໍຂ້າມໄປສອງສາມຈັງຫວັດຢູ່ເດ້ເນາະ ຂ້າມໄປຮ້ອຍເອັດ ກາລະສິນພຸ້ນ ໄປຂອນແກ່ນ ແລ້ວບາດນີ້ເຮົາຕ້ອງຂໍເພິ່ນຢູ່ໃນດ່ານ ຕມ ແລ້ວເພິ່ນຊິເຊັນໃຫ້ເນາະ ແລ້ວໄປໄດ້ ໃນກໍລະນີທີ່ຈຳເປັນ ເພາະມັນການເປັນການຕາຍເດ້ ເພິ່ນກະບໍ່ເປັນຫຍັງ ເພິ່ນອະນຸໂລມໃຫ້ ແຕ່ຖ້າບໍ່ມີຫຍັງນີ້ກະ ເພິ່ນກະບໍ່ໃຫ້ໄປ ໄປກະປັບ ພີ່ນ້ອງເອີຍເນາະ ກະເສຍເງິນຫັ້ນແຫຼະ. ເອົາ ມີແຕ່ວ່າຝາກພີ່ນ້ອງໄປພິຈາລະນາເບິ່ງນຳກັນ ພີ່ນ້ອງເອີຍ ຖ້າຜູ້ໃດມີຄວາມຂ້ອງໃຈ ບໍ່ເຂົ້າໃຈຕົວໃດກະຖາມບ່າວຕຽງເພີ່ມຕື່ມໄດ້ເນາະ. ສຳລັບມື້ນີ້ຂໍຕົວລາໄປກ່ອນ ກິນເຂົ້າກິນນ້ຳກ່ອນ ດຽວເຈີກັນຊ່ວງບ່າຍໆ ພີ່ນ້ອງເອີຍ. ສະບາຍດີເດີ ຢູ່ດີມີແຮງພີ່ນ້ອງເນາະ.